ກະປະມານສ່ຳນີ້ເນາະ ປະມານສ່ຳນີ້ເນາະ ກະເບິ່ງ ໂອ້ ສ່ຳໃດເນາະ ພໍດີເນາະ ແລ້ວກະສຽບບ່ອນນີ້ ນີ້ ນີ້ ສຽບບ່ອນນີ້ ນີ້ ໄປບາດນີ້ ໂຕໃດບາດນີ້ ບັງຫັ້ນ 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 ຕອນນີ້ມັນບໍ່ມີແຖວທາງນີ້ ນ້ອງຕ້ອງເບິ່ງທາງນີ້ບາດນີ້ ຕ້ອງເບິ່ງທາງນີ້ມາ ເບິ່ງທາງນີ້ ບໍ່ແມ່ນ ບໍ່ແມ່ນ ນ້ອງກໍເບິ່ງດີໆວ່າມັນຊື່ບ່ອນໃດ ອັນນັ້ນມັນກໍກວ້າງໂພດ ນ້ອງກໍຫຍັບຂຶ້ນມາໃນນີ້ ອັນນັ້ນບໍ່ໄດ້ ເບິ່ງ ສຽບແນວນີ້ ນີ້ນ້ອງກໍເບິ່ງ ອັນນີ້ມັນຊື່ນີ້ ເຫັນບໍ່ ອັນນີ້ກໍຊື່ນີ້ນະ ໃຫ້ເສຍດີຊະ ເຂົາຊິວ່າ ໂອ້ ອັນນັ້ນມາແຕ່ພຸ້ນເນາະ ຕອນມັນຊື່ແຄ່ນີ້ ໂອ້ ອັນນີ້ມາແຕ່ພຸ້ນ ໂອ້ ມັນຊື່ແຄ່ນີ້ ນ້ອງກໍລົງໃນນີ້ເລີຍຫັ້ນນະ ກໍມາບາດນີ້ ກໍຍຸງຂະໜາດພີ່ນ້ອງເອີຍ ເອົາ ບາດນີ້ນ້ອງເຮັດຈັ່ງໃດ ນ້ອງບໍ່ຕ້ອງມາຍື່ນແບບນີ້ ນ້ອງຕ້ອງມາຍື່ນພີ້ ໂອ້ ມັນຊື່ໂຕນີ້ ຄີງນ້ອງມັນຊື່ໂຕນີ້ ລອງເບິ່ງໂຕນັ້ນ ໂອ້ ມັນຊື່ໂຕນັ້ນແລ້ວເນາະ ຊີ້ໂອ້ ລອງດູ ໂທ້ ພີ່ນ້ອງເອີຍ ຍຸງຂະໜາດບາດນີ້ ສ່ຳກັບນ້ອງເມຍເອົາຜົວບາດນີ້ ຖືກ ແນ່ ອັນນີ້ມັນບໍ່ຢາກຊື່ລຸ່ມພີ່ນ້ອງ ແຕ່ເທິງໃຫ້ຊື່ແລ້ວ ອັນນີ້ບໍ່ຊື່ເທື່ອ ນ້ອງຫຍັບຂຶ້ນມາຕື່ມ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ຄັບ ສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດ ຂໍອະໄພດ້ວຍພີ່ນ້ອງເນາະ ເພາະວ່າກາບສະຫວັດດີເບື້ອງດຽວພີ່ນ້ອງ ເພາະເບື້ອງໜຶ່ງຈັບໂທລະສັບກັນພີ່ນ້ອງເນາະ ຈັບໄມກັນ ໂທລະສັບກັນ ຖືວ່າພີ່ນ້ອງ ຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ນຳພາພີ່ນ້ອງເຜົ່າຕອກເຫຼືອງເຮົາປູກມັນສຳປະຫຼັງເນາະ ເລີ່ມຕົ້ນກັນລະພີ່ນ້ອງເອີຍ ເພາະວ່າຈັດການໃນການທີ່ວ່າຕັດລຳມັນອີ່ຫຍັງຕ່າງເປັນທີ່ຮຽບຮ້ອຍ ແລ້ວກໍຕໍ່ໄປກໍຈະໄດ້ໄປປັກໄປລົງມືກັນລະ ເລີ່ມຕົ້ນກັນເນາະພີ່ນ້ອງເນາະ ຖືວ່າແຮງງານຂອງພວກເຮົາຫຼັກໆກໍຊິມີແຕ່ສອງຜົວເມຍເນາະ ແລ້ວກໍເບິ່ງຕົວຈິງພີ່ນ້ອງ ຖ້າເປັນໄປໄດ້ກໍຈະເອົາແຮງງານເຂົ້າມາຕື່ມ ເພາະວ່າຕອນນີ້ມີທາງພໍ່ຂອງບ່າວບຸນນຳເນາະ ໄດ້ສົ່ງຂ່າວມາວ່າມີຄົນໜຶ່ງ ມີຄອບຄົວໜຶ່ງທີ່ວ່າໄດ້ມາຂໍອາໄສຢູ່ເຂດໃກ້ຄຽງແຫຼະ ຖືວ່າລູກຊາຍເພິ່ນບໍ່ມີວຽກເຮັດງານທຳ ແລ້ວຢາກຝາກລູກຊາຍຊັ້ນ ບາງເທື່ອບ່າວບຸນນຳກໍຈະໄດ້ອອກໄປ ຫຼັງຈາກເສັດພາລະກິດມື້ນີ້ເນາະ ເອົາໄປສົ່ງອີ່ຫຍັງແລ້ວ ແລ້ວໃຫ້ເຂົາເຈົ້າແນະນຳເຂົາເຈົ້າປູກບ່ອນໃດເນາະ ແລ້ວກໍບາງເທື່ອຈະໄດ້ອອກໄປນຳເອົາ ເບິ່ງຄົນນັ້ນເນາະພີ່ນ້ອງເນາະ ວ່າຈະເປັນຕາມາຢູ່ບໍ່ອີ່ຫຍັງຕ່າງ ແລ້ວໄປສຳພາດເບິ່ງພໍ່ຂອງບ່າວບຸນນຳເນາະ ວ່າເປັນແບບໃດ ທີ່ມາທີ່ໄປເປັນແບບໃດເນາະພີ່ນ້ອງເນາະ ຄ່ອຍວ່າກັນພີ່ນ້ອງເອີຍ ໄປ ຖືວ່າຄລິບນີ້ບ່າວບຸນນຳຈະຂໍເຊີນຊວນທຸກທ່ານຮັບຊົມພາບບັນຍາກາດໃນການທີ່ວ່າກຽມລຳມັນຂຶ້ນລົດ ແລ້ວກໍເດີນທາງໄປທີ່ສວນຂອງພີ່ນ້ອງເຜົ່າຕອກເຫຼືອງເຮົາເລີຍເນາະພີ່ນ້ອງເນາະ. ຖືວ່າຕອນນີ້ໄດ້ຂົນຮອດບ່ອນຂົນລຳມັນເຮົາແລ້ວພີ່ນ້ອງເອີຍເນາະ ຂົນໃສ່ລົດຈັ່ງຊີ້ລະ ໂອ້ ອັນນີ້ມັນໄປສີບອກທາງເດ້ນີ້ ບໍ່ໄດ້ໄປມ້ຽນເດີ ມັນຈະຕິດຢູ່ຕົ້ນໄມ້ເຂົ້າປະຕູບ້ານເຜົ່າຕອກເຫຼືອງພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່ນ້ອງເອີຍ? ກິນເຂົ້າແລ້ວບໍ່? ກິນລະ. ສາວລີກະເຈັບແອວພີ່ນ້ອງເອີຍ ມາເບິ່ງແມ່ນ້ອງ ອາການຂອງສາວລີນີ້ເຈັບແອວນີ້ ແບບນີ້ມັນອາການຂອງຄົນມີລູກເດ້ນີ້ນະ ເລີ່ມມີລູກແລ້ວເດ້ ເບິ່ງ ທີ່ແມ່ນອນເນາະ ເພາະວ່າສາວນົກກໍເປັນແນວນັ້ນພີ່ນ້ອງເອີຍ ເພາະວ່າເປັນເຈັບແອວເນາະ ເປັນເຈັບແອວ ເປັນຫັດ ເປັນເຮັດວຽກກໍຢາກຄ່ອນຂ້າງຈະຍາກ ຄ່ອຍເຮັດຄ່ອຍໄປເນາະນ້ອງເນາະ ກໍລາວມີລູກມານັ້ນນີ້ ກໍລາວມີລູກມານະ ແບບນັ້ນແຫຼະ ແບບນີ້ແຫຼະ ຢາກນອນແຕ່ຢ່າງດຽວໃດ ຢາກນອນ ເປັນແບບເປັນເມື່ອຍ ເປັນຢາກຫຼັບຢ່າງດຽວນະ ບາງເທື່ອກໍອາດຈະເປັນອາການຂອງຄົນມີລູກພີ່ນ້ອງເອີຍ ເພາະວ່າບໍ່ໃຫ້ກິນຢາຄຸມແລ້ວເດ້ເນາະ ກໍຄ່ອຍຝຶກຄ່ອຍຊ້ອມໄປແຫຼະ ເປັນຈັ່ງໃດນ້ອງ ແຄນໄດ້ແລ້ວບໍ່ເຈັບແອວນະ? ເນຍ ແຄນໄດ້ແລ້ວບໍ່ເຈັບແອວນະ? ນ້ອງກິນຢາແລ້ວ ກິນຢາແລ້ວ ກິນຢາດີເຈັບແອວນະ ເມື່ອວານເພິ່ນອອກໄປຊື້ຢາ ອ້າວ ຊ່ວງນີ້ຄືວ່າ ຍັງວ່ານຸ່ງຊົງຄາວບອຍສອງຊັ້ນຊະນີ້. ຮະ ເບິ່ງແມ່ ເຄີຍ ຍັງວ່ານຸ່ງຊົງຄາວບອຍສອງຊັ້ນນັ້ນນີ້. ໃສ່ຮັດແມ່. ໄປ ບັດນີ້ບ່າວບຸນນຳກໍຈະໄດ້ກຽມຊ່ວຍເຄີຍຂົນອັນນີ້ຂຶ້ນກ່ອນພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ມີລູກຊິງກັນເນາະ ເປເຂົ້າໄປໃນເລີຍເນາະ. ເອົາເຂົ້າທາງໃດວະ ບໍ່ຊິງກັນເນາະ. ເອົາໄວ້ນ້ອງກໍໄດ້ ມັນແນ່ນນ້ອງນີ້ ເອົາລໍ້ໄປນ້ອງເຮົາ. ເອີ ແມ່ນໆ ເອົາລໍ້ໄປ. ລຸຍເຂົ້າໄປຮອດພຸ້ນເລີຍເນາະ. ຊິງກໍຂາຍເຮືອນ ຄັນບໍ່ຂາຍເລີຍ ກໍບໍ່ມີອັນເຮັດເຮືອນເນາະເອີຍ. ເລີຍ ຫຼາຍບ່ອນນີ້ກໍເປັນແນວນັ້ນ. ຕັ້ງໄວ້ບໍ່? ເອົາດູກັນ ລາວບໍ່ກິນເຫຼົ້າ ເອົາເນາະ. ໂອ້ ເຮັດວຽກບັງເກັ່ງ ເກັ່ງກວ່າອ້າຍຊ້ຳນະ. ເກັ່ງ ຍອມຮັບ ແຕ່ດຽວນີ້ ໂອ້ຍ ຄົນລະຄົນລະ. ເຮັດວຽກຊິຖ້າບົກ ເຮັດເອງ. ສຳເລັດພີ່ນ້ອງເອີຍ ນີ້ຈະໄປປະບໍ່ຮອດ ໄປປະບໍ່ໄດ້ ເບິ່ງ ໄປເບິ່ງຕົວຈິງ. ເອົາ ຂົນຂຶ້ນເລີຍເນາະ. ໄວ້ທາງພຸ້ນລະອັດເລີຍ. ສາວລີເດ້ ນ້ອງກິນເຂົ້າແລ້ວ? ບໍ່ ຍັງ. ໂອ້ ກຽມ ກິນເຂົ້າກ່ອນ ກິນເຂົ້າແລ້ວຄ່ອຍໄປ. ໂອເຄ ຈັ່ງຊັ້ນພີ່ນ້ອງເນາະ ພົບກັນຕອນຕໍ່ໄປ ກິນເຂົ້າກິນນ້ຳແລ້ວກະເລີ່ມເດີນທາງເນາະ. ເຮີ້ຍ ອັນນີ້ເຮັດຫຍັງວະ? ເປັນຈັ່ງໃດ? ເຫັນຂຶ້ນໄປນອນເຮືອນເທິງແລ້ວພີ່ນ້ອງເອີຍເນາະ. ນີ້ເພິ່ນກໍລົງມາຫຼິ້ນຕອນສວຍ ມາກິນເຂົ້ານີ້. ຈັ່ງຊັ້ນແຫຼະພີ່ນ້ອງ ກິນເຂົ້າກິນນ້ຳແລ້ວກໍເລີ່ມຕົ້ນເດີນທາງເນາະ. ກິນເຂົ້າກິນນ້ຳໄດ້ແລ້ວພີ່ນ້ອງ ໄປຖາມເບິ່ງສາວຕິກກ່ອນວ່າຊິໄປນຳບໍ່. ໂອ້ ແທ້ຈິງກໍຢາກໃຫ້ໄປ ໂອ້ ພີ່ນ້ອງເອີຍເນາະ ຢ້ານແຕ່ບໍ່ເລື່ອງລູກນະ ບ່າວນຳຈະເອົາໃຫ້. ເປໂທ ເພິ່ນກໍກິນ ພຸ້ນ ຄົວກໍຄົວຫຼາຍຫຼາຍພີ່ນ້ອງເອີຍ. ມີເທົ່າໃດກິນເທົ່ານັ້ນເລີຍ. ເບິ່ງມີແມວບໍ່ຈັກ ໂອ້ ພຸ້ນ ໃສ່ໂຕຢູ່ໃສ່ແມວກໍໄດ້. ຄົວຂອງກິນນະ ຄົວເທື່ອລະໜ້ອຍ ຢ່າຄົວຫຼາຍ. ຄົວຫຼາຍແລ້ວມັນຄົວເທື່ອລະໜ້ອຍ ຕົ້ມເທື່ອລະໜ້ອຍ. ຕົວເອງຕົ້ມຫຼາຍກິນບໍ່ໝົດ ມັນເນົ່າ ມັນບູດ. ນີ້ເຫັນບໍ່ ຕົ້ມບັກຫຼາຍ ຕົ້ມ ເອີຍ ຊິໝົດ ຄັນໝົດສ່ຳນັ້ນກໍພິລຶກພິໂລ ໝໍ້ບັກໃຫຍ່ພຸ້ນ. ແຕ່ລະຕົ້ມເທື່ອລະໜ້ອຍເດີ. ໂອ້ ສາວຕິກ ບໍ່ເກັບອັນນີ້ໝົດເລີຍ. ໂອ້ຍ ໝົດແລ້ວ ສາວຕິກກໍໄດ້. ໂອ້ຍ ອ້າຍບຸນຫຼອດ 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 ຕິກ ໄປສຽບມັນຕົ້ນນຳອ້າຍເດີ ມື້ນີ້ເດີ ເດີຕິກເດີ ຕິກ. ໄມ່ມີຄຳຕອບຈາກປາກເຊ ຢືມເດີໂທລະສັບເດີ. 8 ໂມງຍັງແລ້ວພີ່ນ້ອງເນາະ ບໍ່ໄດ້ຊ່ວຍເດ້. ບັດນີ້ຈະຫາວ່າມີຄົນລູກຊ່ວຍມາວ່າໄປກວນເວລາເວລານອນເຂົາແຫຼະ. 8 ໂມງຍັງ 8 ໂມງຍັງເທົ່າໃດເມື່ອກີ້ 8 ນາທີເນາະ 52 ນະ. ສະແດງວ່າບໍ່ຊວນອັນ ບໍ່ຊວນສາວຕິກໄປສຽບນັ້ນເດ້. ບຸນຫຼອດ ອ້າຍຊິເຈ້ຍເອົາ ໄປຊວນດູ. ຫຼັບຕື່ນນີ້ໜຶ່ງ ບໍ່ຕື່ນເທື່ອ. ຕື່ນຊ່ວຍກໍໄດ້ເນາະ ຕື່ນຊ່ວຍ. ຈັ່ງຊັ້ນແຫຼະພີ່ນ້ອງເນາະ ບອກໃຫ້ສາວລີໄປຊວນມັນກ່ອນເນາະ. ມາ ຂຶ້ນລົດເລີຍພີ່ນ້ອງເອີຍ. ຕອນນີ້ພວກເຮົາກໍຈະກຽມເນາະ ກຽມໃນການທີ່ວ່າເລີ່ມຕົ້ນໄປປູກມັນກັນ. ເຊີນເລີຍຄັບຫົວໜ້າ ເຊີນເລີຍຄັບ. ເຊີນຂຶ້ນລົດນະຄັບ. ເຊີນເດີ ເຊີນເດີ. ນີ້ ໄຂປະຕູໃຫ້ເປັນທີ່ຮຽບຮ້ອຍແລ້ວນະຄັບ. ເຊີນປະທັບທີ່ນັ່ງນະຄັບ. ເຂົ້າໄປ ບາດນີ້ ເພິ່ນນັ່ງເຮຍ ບໍ່ ບໍ່ ນ້ອງນັ່ງເນີໂອ. ບໍ່ ມັນຢ້ານໄມ້ໄປທັບລົດນະ. ບໍ່ ອ້າຍຊິຄ່ອຍໄປເອົາ ມັນນັ່ງບໍ່ໄດ້ ນ້ອງບໍ່ໜຶ່ງຕົກຊ້ຳນະ. ຄ່ອຍໄປດອກ ຄ່ອຍໄປເອົາ ບໍ່ໄປໄວດອກ. ຂຶ້ນເລີຍຄັບ ເຊີນຄັບ. ລະວັງ ລະວັງທີ່ນັ່ງດ້ວຍນະຄັບ ດູເທົ້າດ້ວຍນະຄັບ ດຽວຈະມີຜ້າບາດຕີນນະຄັບ. ອັດແລ້ວເດີ. ເອີຍ ປຶບ ພີ່ນ້ອງເອີຍ. ໄປ ເດີນທາງພີ່ນ້ອງບາດນີ້. ຖືວ່າເຮົາໄດ້ເດີນທາງມາຮອດນີ້ ພີ່ນ້ອງກໍຈະໄດ້ມາກວດເບິ່ງເສັ້ນທາງເຂົ້າເນາະ ວ່າຈະເອົາເຂົ້າບ່ອນໃດພີ່ນ້ອງເອີຍ. ເພາະວ່າລົດວີໂກ້ເຮົາມັນເຂົ້າບໍ່ໄດ້ນະນີ້ພີ່ນ້ອງເນາະ ມັນສູງໂພດນີ້. ໂອ້ຍ ພີ່ນ້ອງເອີຍ ມີແຕ່ຄົນໂທເຂົ້າເນາະ ເລີຍຕັດວິດີໂອ. ໂອເຄ ທ່ານຜູ້ຊົມ ລົມກັນເປັນທີ່ຮຽບຮ້ອຍລະເນາະ ເພາະວ່າຈະເອົາເຂົ້າທາງນັ້ນບໍ່ໄດ້ ມີແຕ່ຈະເອົາເຂົ້າທາງນີ້ ແລ້ວຈະໄປເອົາລົດເຂັນເນາະນ້ອງເນາະ ເອົາລົດເຂັນອັນທີ່ວ່າທາງແມ່ປັນທິບເຮົາຊື້ມາໃຫ້ພີ່ນ້ອງເອີຍ. ຈະໄດ້ໃຫ້ໃຊ້ລົດເຂັນເຄື່ອນໄປ ໄປພຸ້ນແຫຼະພີ່ນ້ອງເອີຍເນາະ. ໃຫ້ເຂົາເຈົ້າຄ່ອຍເຮັດໄປ ໄດ້ມື້ລະເລັກມື້ລະນ້ອຍເທົ່າໃດກໍເອົາ ດີກວ່າເຂົາຈະບໍ່ໄດ້ເຮັດວຽກພີ່ນ້ອງເອີຍເນາະ. ແລ້ວບ່າວນຳຈະເອົານີ້ລົງ ລົງແລ້ວບ່າວນຳຈະໄປເອົາລົດເຂັນໃຫ້. ໂອເຄ ຈັ່ງຊັ້ນແຫຼະພີ່ນ້ອງເນາະ. ຖືວ່າຕອນນີ້ເນາະ ເຮົາກໍໄດ້ຂົນລົງ ບ່າວນຳຈະໄດ້ແລ່ນໄປເອົາອັນລົດເຂັນກ່ອນພີ່ນ້ອງເອີຍເນາະ. ໄດ້ບໍ່ເທື່ອລະສອງເປົາລົດເຂັນນະ ໄດ້ເນາະ? ໄດ້ ສອງຫຼືສາມພຸ້ນແຫຼະ ບໍ່ເຮົາຈັດໜ້ອຍເນາະ ເຮົາລາກໄປເດ ມັນບໍ່ໄດ້ໃຊ້ແຮງເນາະ. ອັນນີ້ເກັບຢູ່ຫ້ອງໃດນີ້? ນ້ອງລີ ເບັກເອົານີ້ໄປນະ ຂະໜົມນີ້. ສາລີ ແມ່ເອົາຕຸກນ້ຳເດີນ້ອງເດີ ນອນເອົາຕຸກນ້ຳ. ບໍ່ໜັກດອກ ຕຸກນ້ຳລາວແບກໄດ້ເນາະ. ລາວເອົານັ້ນ ໄດ້. ນ້ອງຈັບໄວ້ ໄປເດີ ແລ້ວວິທີໄປລະລາກດຶງຫຼັງເດີ. ໂດຍ ອາດຊິສອນໃຫ້ເບິ່ງ. ເຮັດແບບນີ້ບໍ່? ເອົາຂວາງນັ້ນໄດ້ບໍ່? ຂວາງມັນຊິຖືກລໍ້ນີ້ບໍ່? ຊິໄດ້ບໍ່? ເນາະ ເຮັດຊີ້ນີ້ເນາະ. ໃຊ່ລະ ເຮົາຕ້ອງໃຫ້ມັນໄດ້ສອງເນາະ. ໂດຍ ນີ້ ນີ້ ເຂົາແຮງຈະເອົາສ່ຳໃດ. ໂດຍ ກໍຊິໄຫວຢູ່ບໍ່ນ້ອງເດີ. ບໍ່ໜັກເລີຍ. ໜັກບໍ່ ເບິ່ງດູ. ພີ່ນ້ອງເອີຍ ເພິ່ນໄດ້ເທື່ອລະສີ່ປອງເນາະ. ໂອ້ ກໍດີເດ້ເນາະ ໜັກຕິ ບໍ່ໄດ້ນີ້ ເພາະວ່າມັນຄາກະຕໍນີ້ເນາະ. ຊ້ອມເບິ່ງພີ່ນ້ອງເອີຍ ແນວໃດດີກໍເອົາເນາະນ້ອງເນາະ. ເບິ່ງລະວັງເດີ ນີ້ມັນແກ້ວເດີ. ປາໂທ້ ເອົາແກ້ວມາທັບໃນນີ້ຫວາ. ເນາະ ອັນນີ້ອ້າຍຊິແບກໃຫ້. ນ້ຳນີ້ໜັກຕິ ໜັກນີ້ ອ້າຍຊິນັ້ນ ອ້າຍຊິແບກໃຫ້. ເອົາຊ້ຳເອົາໜັກ ຊ້ຳອັນນີ້. ເອົາອອກປະ ທາງບໍ່ດີເດ້ກໍນະ. ເອົາກ່ອນ ຄ່ອຍຂົນຄ່ອຍໄປ. ນ້ອງໄປປະພຸ້ນ ແລ້ວກໍນ້ອງກໍຂົນ ແລ້ວສາວລີເປັນຜູ້ເສຍປະ. ໃຫ້ອ້າຍກໍຊິແນະນຳກຳກັບເບິ່ງ. ໂດຍ ລອງດູ ໄດ້ບໍ່ບາດນີ້? ເຮຍ ຕອນນີ້ເອົານ້ຳໃສ່ໄປໄດ້ບໍ່? ນ້ຳນີ້ ສົມມຸດວ່າລອງດູ ນ້ຳກໍເບົາເນາະ. ໄມ້ຢູ່ຊ່ວຍ ໜຶ່ງ ສອງ ເອີຍ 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 ຍ່າງກໍຍາກແລ້ວນະເນາະ ມັນທາງບໍ່ສະດວກນະ. ໂອ້ ໄດ້ບໍ່ນີ້? ໂອ້ ນ້ອງຊິຕົກແລ້ວ. ພາໄດ້ເອົາເຊືອກຄາດດີໆກ່ອນເນາະ ນ້ຳນີ້ເອົາອອກກ່ອນ. ບໍ່ໄດ້ ມີເຊືອກມາຄາດດີໆກ່ອນເນາະ. ມີບໍ່ເຊືອກເຮົານະ? ເອົາເຊືອກຢາງກ່ອນຄັກເນາະ. ດີໆ ຢ້ານມີເດີ. ນີ້ພີ່ນ້ອງເອີຍເນາະ ໂທ້ໆ ຫາກຽມແປງທາງໄປພ້ອມ. ໂອ້ຍ ພີ່ນ້ອງ ບໍ່ສະດວກປານໃດ ມີເພງ ພີ່ນ້ອງເອີຍເນາະ ເຂົາເຈົ້າເປີດເພງຢູ່ບາງ ເພງນະ ແພ້ບໍ່? ໂອເຄ ມາ ອ້າຍຊິແບກຂະໜົມໃຫ້ ຂະໜົມປານລະ ອ້າຍຊິ ເນາະ ເອົາມາມັດຫັ້ນ. ເທົ່ານັ້ນລະພີ່ນ້ອງເອີຍ ໄປເອົາກະແຈລົດ ລັອກກະແຈລົດໄວ້ກ່ອນ. ພີ່ນ້ອງເອີຍເນາະ ແລ້ວເຮົາກໍມາຮອດຈຸດນີ້ ມາເບິ່ງແລ້ວກໍ ໂອ້ ຫຍ້າເລີ່ມຂຶ້ນແລ້ວພີ່ນ້ອງເອີຍ. ຖ້າບໍ່ອີ່ຫຼີດີມັກບໍ່ທັນແທ້ໆເດ້ນີ້ເນຍ. ບ່ອນນີ້ກໍເປັນບ່ອນທີ່ຈະຈົກນ້ອງປາເນາະ ລໍຖ້າລົດຈົກຢູ່ພີ່ນ້ອງເອີຍ. ລົດຈົກເພິ່ນຊິມາມື້ໃດກໍບໍ່ຮູ້ ເພິ່ນຝົນຕົກພີ່ນ້ອງຊ່ວງນີ້ເນາະ. ຈະໄດ້ແບ່ງເຂດນີ້ໃຫ້ບ່າວຄູນຢູ່ທາງລຸ່ມພີ້ເນາະ ໃຫ້ເຂົາເຈົ້າສາວລີສຽບຢູ່ເທິງພຸ້ນກ່ອນ. ເຂດທາງນີ້ລະໄວ້ໃຫ້ບ່າວຄູນ ຖ້າສົມມຸດວ່າລາວບໍ່ສຽບຈຶ່ງຄ່ອຍວ່າກັນ ເພາະລາວກໍມີເຊື້ອມັນຕົ້ນຢູ່ເດ້. ພໍຫຍ້າເລີ່ມຂຶ້ນໝົດແລ້ວ. ນີ້ ໃຫ້ຄູນເຮົາຈະເອົາແຕ່ທາງລຸ່ມນີ້ໃຫ້ ຕັດເຄິ່ງນີ້ເລີຍ. ດຽວບອກເຄີຍກ່ອນ ຜູ້ດຽວລະສ່ຳນີ້ກໍໂອເຄລະຕິ. ມີແຕ່ຜັກຂົມພີ່ນ້ອງເອີຍ. ດິນບໍ່ເວົ້າເລີຍ ງາມຂະໜາດເລີຍເນາະ ລີເນາະ ດິນງາມໂອເນາະ. ເຫັນຫຍ້າແລ້ວ ເຈັບເສັ້ນທາງ ຈັກເຮັດຊັ້ນວ່າ ຫື ໄດ້ຂ້າຫຍ້າແລ້ວແນວນີ້ນະ ບໍ່ຂ້ານີ້ບໍ່ລອດແລ້ວນີ້. ເປັນນຳສາວລີເອົາຜົວຕິ ຫຍ້າຫຼາຍແນວນີ້ນະ. ແມ່ອ້າຍຫຍ້າຫຼາຍ ແທ້ ພໍນຳພໍຕ້ອນແລ້ວເດ້ເນາະ ມັນກໍຫຍ້າຫຼາຍໂອເນາະ. ອັນນີ້ຂະໜົມເດີ ນີ້ນ້ອງ ອັນນັ້ນເດີ ໄອ້ຄູນຫັ້ນ ຈົ່ງໄວ້ໃຫ້ລາວບວມລຸ່ມເດີ ນີ້ ຕັ້ງແຕ່ຫັ້ນ ຕັ້ງແຕ່ດິນອັນເຫຼືອງໆໄປນະ ຕັດຊື່ນເຂົາກົກບົກຫັ້ນເລີຍເດີ ເອົາໄວ້ໃຫ້ລາວເຮັດ ຄັນກໍລະນີຫາກລາວຊິເຮັດເນາະ ຖ້າບໍ່ເຮັດເຮົາຄ່ອຍສຽບຕໍ່ ເພາະລາວກໍມີເຊື້ອເດ້ ແລ້ວປ້ານ້ອງເຮົາລົມກັນດູ ໂດຍ ກໍໄດ້ ຫຍ້ານີ້ວ່າຫຼາຍແທ້ບໍ່ ຫື ບໍ່ ເຮົາຄ່ອຍຖາງເອົາເນາະ ກໍໄດ້ ແລ້ວບັດນີ້ເບື້ອງນັ້ນນີ້ ເຮົາຊິສຽບມັນຄືກັນບໍ່? ສຽບກັນແມ່ນບໍ່ນ້ອງ? ສຽບວ່າ ຄັນສຽບນະ ເຮັດມັນຕອກເລີຍເນາະ ມັນຕອກ ມື້ອື່ນອ້າຍຊິເອົາເດັກເນາະ ອັນຜູ້ອັນມາຝຶກງານແລ້ວມາເລາະຈູດຫັ້ນ ຄັນວ່າຟ້າຍັງແດດເນາະ ຈູດອອກ ພວກນ້ອງລະມີໜ້າທີ່ພາກັນຄອຍສຽບນີ້ລົງເດີ ສຽບລົງໄປລະຈົ່ງຫັ້ນນະ ບ່າວຄູນ ບ່ອນຫັ້ນນີ້ຈົ່ງໄວ້ບັກຄູນ ສຽບງ່າຍດອກອັນນີ້ນະ ການຄ່ອຍເຮັດຄ່ອຍໄປນະ ຄັນວ່າເມື່ອຍກໍພາກັນພັກເດີ ກິນນ້ຳກິນໃນອີ່ຫຍັງຕ່າງ ເບື້ອງນັ້ນນີ້ ເນາະ ບໍ່ຖ້າຂ້າລະຫຍ້ານະເນາະ ຫຼືວ່າຈັ່ງໃດ? ຮະ? ຖາງເອົາ ຄ່ອຍຖາງມັນກໍໄດ້ແຫຼະເນາະ ຄ່ອຍຖາງເອົາກໍໄດ້ ນ້ອງຢູ່ໃກ້ບ່ອນໂຕ່ງພຸ້ນ ນ້ອງມີຫຍ້າຫຼາຍ ມັນບໍ່ຫຼາຍອັນນີ້ນະ ຄ່ອຍຖາງເອົາ ຄືວ່າລະມັນຖືກແດດຫຼາຍ ອັນຖືກຝົນຫຼາຍແລ້ວເຮົາບໍ່ໄດ້ມາໃສ່ນະເນາະ ຖືກຊ່ວງມັນສົງການເດ້ພີ່ນ້ອງເອີຍ ບຸນເດ້ນະ ເອົາຊັ້ນ ເລີ່ມສຽບພີ້ກ່ອນ ແລ້ວສາວລີ ສາວລີລະສຽບຖ້າ ລາວເຄີຍລາວໄປຂົນນັ້ນມາເນາະ ຊັ້ນລະແບ່ງວຽກ ເບິ່ງ ນີ້ຄັນເຮົາເອົາລົດມາທາງນັ້ນນະ ໂອ້ ມັນຄາໜ້າຫັ້ນນີ້ ກະດຸດຕັນລະເດ້ ກະດຸດຕັນຫັ້ນແລ້ວ ບໍ່ໄດ້ລະ ເອົ້າ ອັນນີ້ເອົາໄປຂ້ຽວໄດ້ບໍ່ ຫື? ພຸ້ນໂລມັນຫຍ້າຂຶ້ນງາມໂອ້ ປ້າ ບໍ່ແມ່ນຄືກັບອັນ ຄືກັບເຂົ້າເລີຍ ນັ້ນແຮງປຸກເນາະ ນ້ອງຫ້ວຍທີ່ຄິດເອົາເນາະ ສາວລີນະ ໂອ້ຍ ລາວເກັ່ງແລ້ວ ຢ່າປິດຕາດອກນົມເລີຍລະ ລາວເຄີຍກິນຂາຍມາແລ້ວເນາະ ສາວລີເນາະ ເບິ່ງອ້າຍເພິ່ນສອນໃຫ້ ໃຫ້ຜົວສອນໃຫ້ແດ່ເດີ ໃຫ້ອ້າຍຜູ້ທີສອງສອນໃຫ້ບັດນີ້ນະ ອ້າຍຜູ້ໜຶ່ງກັບອ້າຍບຸນນຳສອນມາຫຼາຍແລ້ວ ບັດນີ້ອ້າຍຜູ້ທີສອງສອນຕໍ່ບັດນີ້ ນັ້ນກະ ຂ້ອຍເອົາກ້ຽວມາຄວັກ ຄວັກ ຄວັກ ອັນນີ້ມັນບໍ່ແມ່ນຫຍ້າອື່ນດອກ ມັນຫຍ້າເຄືອຊັ້ນແຫຼະເນາະ ມັນຍາວໜ້ອຍໜຶ່ງ ແລ້ວເຮົາກໍໄປຫຼົກເລີຍກໍແລ້ວ ຊື່ໆ ບາງເທື່ອນະ ມັນເບ້ຍອັນນີ້ນະ ເຂົາເອີ້ນເບ້ຍຜັກໄຊນະພີ່ນ້ອງເອີຍ ນີ້ ເບ້ຍຜັກໄຊ ກໍກິນໄດ້ເດ້ ຖ້າມັນນຶກຕົວໜຶ່ງກໍຊິໄດ້ກິນອັນຜັກຂົມລະ. ແລ້ວບ່ອນພຽງຫັ້ນເຮົາຈະໄດ້ປູກອັນສາລີເນາະ ແມ່ນແລ້ວ ບ່ອນເທິງຫັ້ນເຮົາຊິໄດ້ປູກອັນມັນ ແມ່ນແຫຼະ ປູກມັນແຫຼະ ສາລີນະບໍ່ປູກເປັນສິນຄ້າດອກ ເຮົາປູກເປັນເອົາໄວ້ເກືອເປັດເກືອໄກ່ຊັ້ນແຫຼະ ເລັງໃສ່ລະມັນນີ້ແຫຼະ ໃຫ້ມັນໄດ້ເງິນນະ. ບໍ່ຮູ້ວ່າຄ່າໄຖຄ່າເຂົ້າມ້ຽນຫັ້ນຊິເທົ່າໃດເທື່ອນີ້ ເຂົາບໍ່ບອກເທື່ອນີ້ ເຂົາເຈົ້າບໍ່ບອກຫັ້ນນະ ບໍ່ບອກເທື່ອ. ເຮັດຫຍັງ ເຮັດຫຍັງເຈົ້າໜ້າທີ່ຈຳໄດ້ ອັນນີ້ນີ້ເອົາປະມານ ເບິ່ງ ມານີ້ ຊິບອກເດີ ເບິ່ງ ເອົາລົງທາງນີ້ເນາະ ມັນໜ້າໄປທາງນີ້ເນາະ ເຮັດຊີ້ນີ້ ເອົາເບິ່ງ ຊິເບິ່ງພໍອອກດິນນີ້ດິນໃໝ່ພີ່ນ້ອງເອີຍ ເຮົາຊິສຽບທີ່ມັນ ມັນບໍ່ເປັນຫົວປານໃດເນາະ. ກ່ອນເດີ. ອັນນີ້ບໍ່ ມາ ພະຍາຍາມເບິ່ງຕາເດີ ເອົາປະມານນີ້ ເອົາປະມານນີ້ແຫຼະ ເອົາ 5 ຟຸດນີ້ 5 ຟຸດນີ້ ຍຳເຂົ້າມາຕື່ມ ປະມານນີ້. ມາ ປະມານນີ້ແຫຼະເນາະ ເອົາຕັ້ງໜ້າໃຫ້ກ່ອນເດີ. ປະມານແມັດໜຶ່ງພໍດີ ແມັດຄູນແມັດ ເບິ່ງ ນ້ອງເບິ່ງ ນີ້ ນ້ອງຊິ ນີ້ ຍັງຕົວນີ້ ມາຕົວນີ້ ປະມານນີ້ ນີ້ກໍຍັບອອກເລີຍ. ເອົາຕົວນີ້ເນາະ ບັດນີ້ອັນນີ້ ນີ້ເນາະ ແທ້ຈິງແລ້ວອັນນີ້ຕ້ອງແມ່ນຄລິບນີ້ ໂອ້ ຊື່ນະ ແມ່ນໆ ມັນຈຶ່ງພໍດີນີ້ ນີ້ເດີ ໃຫ້ນ້ອງເບິ່ງຊ້ຳ ນີ້ ພາກັນເບິ່ງຊ້ຳ ອ້າຍເຮັດນີ້ເດີ ນີ້ ສ່ຳນີ້ເດີ ໂດຍ ສ່ຳນີ້ລະພໍດີລະ ບໍ່ຫ່າງບໍ່ຖີ່ລະ ສ່ຳນີ້ນະ ແມ່ນ ພໍດີສ່ຳນີ້ນະ ພໍດີລະ ເອົາດິນໃໝ່ເດ້ພີ່ນ້ອງເອີຍ ເຮົາຊິເຮັດຖີ່ຫຼາຍກໍບໍ່ໄດ້ເນາະ. ນ້ອງພະຍາຍາມຍັບອອກມາອີກ ນີ້ ເຫັນບໍ່ ນ້ອງເຮັດບໍ່ຖືກແຖວແລ້ວນີ້ ເຮັດຄືອ້າຍເຮັດແໝ ເຫັນບໍ່ ພະຍາຍາມໃຫ້ມັນຖືກແຖວນີ້ ເຫັນບໍ່ ອັນນີ້ກໍ ແນ່ໆ ນ້ອງຕ້ອງມາສຽບໃໝ່ທີນີ້ ອໍ ແນ່ ຕ້ອງເບິ່ງຊິນີ້ນະ ເບິ່ງຊິນີ້ ນີ້ ມັນຊື່ ນີ້ ອັນນີ້ມັນບໍ່ແມ່ນເຮົາປູກອັນນັ້ນເດ້ ເຮົາປູກໄຖເດ້ ນີ້ ນ້ອງມາໃຫ້ກ່ອນ ເຫັນໄໝ ເພາະເລື່ອງຊື່ແຖວນີ້ບໍ່ໄດ້ສອນລາວເທື່ອ ເຮົາສຽບຊິໄປສຸດແຖວ ແລ້ວກໍແຖວກໍມາສຸດແຖວ ແລ້ວ ແນ່ ແນ່ ນ້ອງ ກ່ອນນ້ອງຊິສຽບ ນ້ອງເບິ່ງທາງໜ້າ ແລ້ວກໍເບິ່ງຂ້າງໆມັນເດີ ແນ່ ແນວນັ້ນແຫຼະ ແລ້ວກໍຍັບມາຮີ້ ນ້ອງມາ ຍັບມາຮີ້ ມຶງຍັບມາຕຶມ ຄ່ອຍເຮັດຄ່ອຍໄປ ສຸດແຖວແລ້ວກໍສຽບກັບມາ ສຸດແຖວກັບມາບໍ່ ມາທາງນີ້ ທາງນີ້ ບໍ່ຢ່າ ນ້ອງເບິ່ງໜ້າພີ້ເດ້ ເບິ່ງໜ້າພີ້ກໍ ບໍ່ແມ່ນຊິເບິ່ງແຕ່ດິນ ບ່ອນສຽບເດ້ ເບິ່ງນ້ອງເຮຍ ຢ່າເບິ່ງ ບໍ່ໄດ້ທີ່ແລ້ວນະ ທີ່ແລ້ວ ຍັບມາລົງຕຶມ ໂອ້ ເອົາຂຶ້ນຕື່ມໜ້ອຍໜຶ່ງເນາະ ມັນກໍຍັງຢາກອັນນັ້ນໂພດນະ ກໍໂອເຄໄດ້ລະ ສ່ຳນີ້ ແນ່ ນ້ອງ ຢ່າ ນ້ອງສາວນີ້ ເວລານ້ອງຊິສຽບເດີ ນ້ອງເບິ່ງຕົວນີ້ເນາະ ແຖວຕົວນີ້ກັບແຖວຕົວນີ້ ບໍ່ແມ່ນນ້ອງຊິເບິ່ງແຕ່ບ່ອນນ້ອງສຽບໃດ ນ້ອງຕ້ອງເບິ່ງນະ ສົມມຸດອັນຕົວນີ້ລະ ນ້ອງຍັບໄປບາດນີ້ ກໍເບິ່ງແຖວຕົວນີ້ແລ້ວກໍເບິ່ງ ເບິ່ງທາງນີ້ ເບິ່ງທາງນີ້ ບາດນີ້ນ້ອງກໍຍັບມາ ມາສົມມຸດວ່າຢືນນີ້ເນາະ ນ້ອງຕ້ອງເບິ່ງພີ້ກ່ອນ ເບິ່ງ ໂອ້ ຫັ້ນຊື່ລະບໍ່ເນາະ ມາຊື່ນີ້ ລະເບິ່ງທາງນີ້ດູ ຫ່າງກັນລະບໍ່ຫັ້ນນະ ມັນສ່ຳໃດ ນ້ອງກໍເບິ່ງ ໂອ້ ມັນຊື່ ອັນນີ້ກໍມັນຊື່ ອັນນີ້ກໍມັນຊື່ຊີ້ນະ ບາດນີ້ ນີ້ຂອງມັນນີ້ ຕົວນີ້ ບໍ່ປານໃດເທື່ອ ບໍ່ປານໃດເທື່ອນີ້ ນີ້ຕ້ອງເອົາຂຶ້ນປະມານນີ້ ນີ້ ປະມານນີ້ ຕ້ອງເບິ່ງລະອຽດເດ້ ນີ້ ອັນນີ້ແຫຼະ ເດີ ເບິ່ງມັນສຽບ ມັນຊິນີ້ ນີ້ ບາງທີເບິ່ງກຳກັບເຕັມພີ່ນ້ອງເອີຍ ເພາະບໍ່ໄດ້ສອນອັນຕອນທີ່ວ່າສຽບແບບນີ້ນະ ແຕ່ລະເທື່ອນີ້ສອນປຸກລະເປັນ ມັນກໍເປັນລະ ສາວລີເກັ່ງເນາະລີເນາະ ຜູ້ໃດກໍເປັນ ນ້ອງລີຄົນງາມນີ້ ນີ້ເນາະ ສຽບມັນຊິ ມາຊິສອນຕື່ມກ່ອນ. ເກັ່ງ ເກັ່ງ ໄປ ລະເບິ່ງລາວນີ້ເດີ ນ້ອງໄປເອົານ້ຳມັນ ແນ່ ນ້ອງບໍ່ເບິ່ງຕົວນັ້ນແດ່ ຄືເຮັດຊິນີ້ກະໝໍ້ ໂອ້ ນີ້ເຫັນບໍ່ ພຸ້ນ ເບິ່ງຕົວນັ້ນແດ່ ເບິ່ງຕົວນີ້ແດ່ ປະມານນັ້ນ ອັນນັ້ນແຫຼະ ຜູ້ນີ້ກໍເປັນເນາະ ສາວລີເນາະ ຢ່າ ນ້ອງບໍ່ຕ້ອງມາແຕ່ບ່ອນສຽບໃດ ນ້ອງຕ້ອງເບິ່ງ ໂອ້ ນີ້ຊື່ນີ້ ຢູ່ນີ້ແຫຼະເນາະ ອັນນີ້ຄືຊື່ນີ້ ໂອ້ ມານີ້ຫັ້ນນະ ມັນສະເໝີກັນແບບນີ້ເດີ. ສາວລີ ໄກໂພດເນາະ ກໍເບິ່ງຢ່າບໍ່ໄກໆ ປະມານຊື່ນັ້ນແຫຼະ ແທ້ຈິງ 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 ເອົາຂຶ້ນມານີ້ໜ້ອຍໜຶ່ງແດ່ ເຫັນບໍ່ ມັນຫ່າງໂພດຫັ້ນນະ. ຊິໄດ້ຜົນຢູ່ບໍ່ນໍແບບນີ້. ນີ້ ບາດນີ້ເນາະ ກໍລົງມາໃນນີ້ ບາດນີ້ນະ ມັນສຸດແລ້ວນີ້ ສຸດແລ້ວກໍມາໃນນີ້ ຕັ້ງພີ້ໄປພີ້ບາດນີ້. ມາ ອັນນີ້ຫຍັບຂຶ້ນຕື່ມໜ້ອຍໜຶ່ງ ອັນນີ້ ແນ່ ຕ້ອງສ່ຳນີ້. ຢ່າ ນັ້ນນີ້ຊະ ມັນອາດຈະບອກ ຫານ້ອງເບິ່ງ ມັນກະປະມານສ່ຳນີ້ເນາະ ປະມານສ່ຳນີ້ເນາະ ກະເບິ່ງ ໂອ້ ສ່ຳໃດເນາະ ພໍດີເນາະ ແລ້ວກະສຽບບ່ອນນີ້ ນີ້ ນີ້ ສຽບບ່ອນນີ້. ນີ້ ໄປບາດນີ້ ຕົວໃດບາດນີ້ ເບິ່ງຫັ້ນ ເບິ່ງຫັ້ນ ເບິ່ງຫັ້ນ. ຕອນນີ້ມັນບໍ່ມີແຖວທາງນີ້ ນ້ອງຕ້ອງເບິ່ງທາງນີ້ບາດນີ້ ຕ້ອງເບິ່ງທາງນີ້ມາ ເບິ່ງທາງນີ້. ບໍ່ແມ່ນ ບໍ່ແມ່ນ ນ້ອງກໍເບິ່ງດີໆວ່າມັນຊື່ບ່ອນໃດ. ອັນນັ້ນມັນກໍກວ້າງໂພດ ນ້ອງກໍຫຍັບຂຶ້ນມາໃນນີ້. ອັນນີ້ ໂອ້ ບາດນີ້ນ້ອງກໍຢືນນີ້ແຫຼະ ນ້ອງກໍເບິ່ງທາງນີ້ບາດນີ້ ບາດນີ້ໃຫ້ມັນສະເໝີກັນນັ້ນນະ ດຽວນີ້ນະ. ເກີດບໍ່ ເຮັດຜູ້ດຽວນີ້ບໍ່ໄດ້ເລື່ອງຕິແນວນີ້. ບາດນີ້ຊິສຽບໃສ່ເອົາ. ແລ້ວກໍເບິ່ງພີ້ບາດນີ້. ໂອ້ ອັນນີ້ມານີ້ແລ້ວເນາະ ອັນນັ້ນຫັ້ນ ອັນນັ້ນຫັ້ນ. ໂອ້ ອັນນີ້ກໍມານີ້ ມານີ້. ໂອ້ ຕ້ອງແມ່ນຢູ່ນີ້ ໂອ້ ແນ່ ມັນກໍສະເໝີນີ້. ແລ້ວວ່າສຽບເຮົາກໍມາຢືນເບິ່ງ. ໂອ້ ອັນນີ້ກໍຫ່າງພໍດີ ພໍດີ ພໍດີນີ້ ພໍດີສ່ຳກັນໝົດ ແລ້ວກໍໄປບ່ອນໃໝ່ບາດນີ້ນະ. ມາອີກບາດນີ້ ລອກ ລອກຊອກເບິ່ງ ກໍບໍ່ໄດ້ຊິດີ ບໍ່ ອັນນີ້ຖ້າເຮົາຈະບໍ່ເດີນເບິ່ງກາຍແລ້ວ ເຮົາເບິ່ງແຕ່ຮອດນີ້ກໍພໍ ນີ້ ຮອດຕົວນີ້ແຫຼະສຳຄັນນະ. ອັນນັ້ນກໍມີແຕ່ມັນຊື້ມາຊື້ ສຳຄັນແລ້ວຕົວນີ້ກັບຕົວນີ້. ໂອ້ ອັນນີ້ກັບຕົວນີ້ນີ້ຢູ່ໃສ ຂອບເຂດໃດນະ ຊອກເອົາຫັ້ນນະ ສະເໝີກັນ. ຕົວນີ້ ນັ້ນຍັງບໍ່ຄັກເທື່ອ ຍັງບໍ່ຄັກເທື່ອນ້ອງ. ນີ້ ຄັນເຮົາສຽບໃສ່ນີ້ ມັນຈະຈໍ່ເຂົ້າ ຈໍ່ເຂົ້າແຖວຕົວນີ້. ນ້ອງຕ້ອງເບິ່ງນີ້ ເຫັນບໍ່? ນ້ອງຕ້ອງຄາດກະວ່າໃຫ້ມັນແຖວສະເໝີກັນນີ້ ເຫັນບໍ່? ສະນັ້ນນີ້ນ້ອງກໍຕ້ອງເອົາມາລຸ່ມນີ້ໜ້ອຍໜຶ່ງ ນີ້ ນີ້ ໂອ້ ແລ້ວກໍຫຍັບມາບາດນີ້. ຕົວໃດເປັນຕາຫຼົກກໍຫຼົກໄປນຳ ຫຼົກມາບາດນີ້. ອັນນີ້ຢູ່ຫັ້ນ ອັນນີ້ຢູ່ນີ້ ເອົາ ຊິສຽບໃສ? ສຽບຢູ່ນີ້. ອັນນີ້ຄັນນ້ອງສຽບນີ້ມັນບໍ່ຊື່ຕົວນີ້ ເບິ່ງດູ. ອັນນີ້ມັນແຮງໄປພຸ້ນ ມັນກະຈໍ່ພຸ້ນ. ຢ່າ ຄວາມໝາຍນະ ນ້ອງຕ້ອງ ອັນນີ້ມັນຊື່ຕົວນີ້ນະນ້ອງ ອັນນີ້ກໍມັນຊື່ຕົວນີ້. ຄັນນ້ອງສຽບນີ້ນີ້ ມັນຊິໄປຊື່ພຸ້ນນະ ມັນຢູ່ກາງພີ້. ອັນນີ້ຊື່ຢູ່ແຖວນີ້ ແຕ່ວ່າມັນໝໍ້ນີ້ ນ້ອງຕ້ອງ ອັນນີ້ມັນກໍມັນຊື່ ອັນນີ້ກໍມັນຊື່. ນ້ອງເບິ່ງດູ ມັນຊິຖືກຢູ່ບ່ອນໃດ? ອັນນີ້ກໍຊື່ ອັນນີ້ກໍຊື່ ອັນນີ້ກໍຊື່. ແລ້ວນ້ອງສຽບໃສບາດນີ້? ສຽບເລີຍ ເອົາ ສຽບບ່ອນໃດ? ສຽບ ພຸ້ນມັນກໍໄກໂພດ. ອັນນັ້ນບໍ່ໄດ້ ເບິ່ງ ສຽບແນວນີ້ ນີ້ນ້ອງກໍເບິ່ງ ອັນນີ້ມັນຊື່ນີ້ ເຫັນບໍ່? ອັນນີ້ກໍຊື່ນີ້ນະ. ໃຫ້ເສຍດີຊະ ເຮົາຊິວ່າ ໂອ້ ອັນນັ້ນມາແຕ່ພຸ້ນເນາະ ຕອນມັນຊື່ແຄ່ນີ້. ໂອ້ ອັນນີ້ມາແຕ່ພຸ້ນ ໂອ້ ມັນຊື່ແຄ່ນີ້ ນ້ອງກໍລົງໃນນີ້ເລີຍຫັ້ນນະ. ກໍມາບາດນີ້ ກໍຫຍຸ້ງຂະໜາດພີ່ນ້ອງເອີຍ. ເອົາ ບາດນີ້ນ້ອງເຮັດຈັ່ງໃດ? ນ້ອງບໍ່ຕ້ອງມາຢືນແບບນີ້ ນ້ອງຕ້ອງມາຢືນພີ້. ໂອ້ ມັນຊື່ຕົວນີ້ ຄີງນ້ອງມັນຊື່ຕົວນີ້. ນ້ອງເບິ່ງຕົວນັ້ນ ໂອ້ ຊື່ຕົວນັ້ນແລ້ວເນາະ ຊິໂດ. ລອງດູ. ໂທ້ ພີ່ນ້ອງເອີຍ ຫຍຸ້ງຂະໜາດບາດນີ້ ສ່ຳກັບນ້ອງເມຍເອົາຜົວບາດນີ້. ຖືກ ແນ່ ອັນນີ້ມັນບໍ່ຢາກຊື່ລຸ່ມພີ່ນ້ອງ ແຕ່ເທິງໃຫ້ຊື່ແລ້ວ. ອັນນີ້ບໍ່ຊື່ເທື່ອ ນ້ອງຫຍັບຂຶ້ນມາຕື່ມ ຫຍັບຂຶ້ນມາຕື່ມ. ນັ້ນແຫຼະ ເກັ່ງ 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 ເລີ່ມເປັນແລ້ວເດ້. ບາດນີ້ນ້ອງກະ ໂອ້ ທາງນັ້ນ ນ້ອງກະແນ່ທາງນີ້ແດ່ ແນ່ທາງນີ້ແດ່. ມັນຢູ່ບ່ອນໃດເນາະ ຊື່ບ່ອນໃດເນາະ? ໂອ້ ສະໝອງເຂົາຊາເນາະ ພີ່ນ້ອງເນາະ. ຫຍັບຂຶ້ນໜ້ອຍໜຶ່ງເນາະ. ບໍ່ ຢ່າ ເອົາບ່ອນນີ້ ບ່ອນນີ້ຊະ ນີ້ ນີ້ ບໍ່ ບ່ອນນີ້ ນີ້ ນັ້ນແຫຼະ ນີ້ ໂອ້ຍ ຊື່ບໍ່ງາມເນາະ ນີ້ ແຖວນີ້ ນີ້ ໃຫ້ນ້ອງເບິ່ງນີ້ ມັນຊື່ແຖວແນວນີ້ນະ. ສຽບໄປ ບາດນີ້ຄ່ອຍໄປເດີ. ເລີ່ມຕັ້ງຕົ້ນ. ໂອເຄ ສຽບໄປ ເບິ່ງ ປິ່ນກົກປິ່ນປາຍຖືກແລ້ວບໍ່? ຖືກແລ້ວ. ພີ່ນ້ອງເອີຍເນາະ ກະຊິນັ້ນເດ້ ຄ່ອນຂ້າງຈະຄ່ອຍບອກຄ່ອຍສອນກັນ. ຢາກສຽບນີ້ສຽບລົງລຸ່ມພຸ້ນເດີ ສຸດພຸ້ນ ແລ້ວກໍແມ່ນມາຕັ້ງຫັ້ນຕື່ມ. ໂດຍ ຕື່ມ ອ້າຍໄລ່ລາວໄປຂົນນັ້ນມາໝົດແລ້ວ ລາວກໍຊິຄ່ອຍສຽບນຳຫຼັງຕື່ມເດີ. ແມ່ນລະ ແນວນີ້ ເອົາຂຶ້ນຕື່ມໜ້ອຍໜຶ່ງ. ບໍ່ແນ່ ນ້ອງຄາດກະວ່ານ້ອງຕ້ອງເບິ່ງໂຕນີ້ກັບເທິງພຸ້ນໂອ. ເອີ ປະມານນັ້ນແຫຼະ ເອີ ແນວນັ້ນ. ມາ ເອົາຕື່ມໜ້ອຍໜຶ່ງກໍໄດ້ ຕື່ມໜ້ອຍໜຶ່ງຊະ ປະມານນີ້ມັນພໍດີ. ໄປບາດນີ້. ມັນຈະອອກມານີ້ ຖືກຕ້ອງ. ເອີ ຫຍັບຂຶ້ນຕື່ມໜ້ອຍໜຶ່ງກໍໄດ້ນ້ອງ ມັນຖີ່ໂພດ ເອົາ ມັນຫ່າງໂພດ. ພໍດີອ້າຍ ພໍດີຫວາ ເອົາໄປຊະ. ແຖວເທິງ ບໍ່ແມ່ນ ເຮັດໃຫ້ແຖວນີ້ແລ້ວກໍແຖວເທິງມາຕື່ມ. ນ້ອງເບິ່ງແຖວເທິງຊື່ແລ້ວບໍ່? ເອີ ເອົາ ໄປເລີຍ. ເອີ ຄືຊິຍາກແລ້ວພີ່ນ້ອງເອີຍ. ສຽບກະວ່າພໍດີແລ້ວເດີ ພໍດີກະວ່ານ້ອງມັກແລ້ວກະຄ່ອຍເຮັດຕາມມັນ ບໍ່ໃຫ້ມັນຫ່າງຫຼາຍ ໃຫ້ມັນສ່ຳນີ້ເດີ. ຄັນຖີ່ຫຼາຍແລ້ວມັນບໍ່ເປັນຫົວນ້ອງ ເປັນຫົວ. ອ້າວ ນ້ອງຈະໄປສຽບຫຍັງໃສ່ນີ້? ພຸ້ນ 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 ທຽບໄປພຸ້ນ. ໂອ້ ໂອ້ ເອີ ສະບາຍ ເຮົາຊິຄ່ອຍເປັນດອກເນາະ. ດິນໄຖພີ່ນ້ອງເອີຍ. ອັນຝົນຕົກນີ້ເປື່ອຍອ້າຍ. ບໍ່ໄດ້ແລ້ວ ດິນໄຖມັນກໍງ່າຍຫັ້ນແຫຼະ. ເອີ ເກັ່ງຫຼາຍ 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 ເກັ່ງຫຼາຍ. ຊົມເຊີຍ ຊົມເຊີຍ ຄືບຸນມີ. ເກັ່ງ. ຫ່າງໂພດເນາະ ເອົາຂຶ້ນມາຕື່ມພີ້ ມາຫາອ້າຍພີ້ ຫາອ້າຍພີ້ ຂຶ້ນມາແນວນີ້ ກາຍໂພດ. ເອົາພຸ້ນເນາະ ບ່ອນໃບຂາວໆຫັ້ນນະ ພໍດີນະ ນີ້ ບ່ອນຂາວໆນັ້ນນະ ເອີ ເອີ ນັ້ນແຫຼະ. ຮອດຮອບນີ້ບັດນີ້ ຮອບອັນເບິ່ງລະຊິເປັນບໍ່? ບໍ່ແມ່ນ ມັນສຸດແລ້ວ ນ້ອງບໍ່ຕ້ອງໄປຕໍ່ພີ້ ເອົາເປັນໜ້າດຽວ ນ້ອງກໍຫຍັບລົງລຸ່ມຕື່ມ. ໂອ້ຍ ຍາກຫຼາຍພີ່ນ້ອງເອີຍ ແຕ່ຢາກໃຫ້ເດ້. ອັນນັ້ນບໍ່ແມ່ນໃກ້ໂພດ ນ້ອງກໍເບິ່ງນີ້ເປັນວ່າແລ້ວ. ເຮີ້ຍ ຍອມລະ ຍອມລະ ເອີ ສ່ຳນັ້ນລະ. ເອີ ຖ້າເຮັດຫ່າງຫຼາຍ ແຮງຫ່າງຫຼາຍ ມັນກໍສ່ຳບໍ່ໄດ້ຜົນດີ. ເອີ ແນວນັ້ນແຫຼະ ຖືກລະ. ແນ່ ນ້ອງເບິ່ງແຖວນີ້ເດ້ ໂອ້ ແຕ່ເບິ່ງແຕ່ແຖວດຽວ ເບິ່ງແຖວນັ້ນແລ້ວກໍມາເບິ່ງແຖວນີ້ ແບບນີ້ ເອີ ເກັ່ງ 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 ແນວນັ້ນ ໂອ້ ໂອ້ ໂອ້ຍ ຕາຍແລ້ວພີ່ນ້ອງເອີຍ ຍຸງຂະໜາດ. ຄ່ອຍຝຶກຄ່ອຍຊ້ອມກັນໄປ ຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວພະນຳຈະຂໍອະນຸຍາດພັກຜ່ອນກ່ອນພີ່ນ້ອງເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ ເພາະວ່າເພິ່ນກະ ພື້ນຖານເພິ່ນກະເປັນແດ່ແລ້ວເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ນີ້ເປັນລະ ນີ້ ຖືວ່າຄລິບນີ້ບ່າວພະນຳຂໍອະນຸຍາດກ່າວຄຳວ່າສະບາຍດີ. ເອີ ແນວນັ້ນລະ.